ຽວເສືອຕາຍ. ປະມານຕຸກທີສອງ ຫຼື ສາມນີ້ແຫຼະ ນ້ຳຂຽວເສືອມັນຕາຍ ຄ້າຍໆຄືໃສ່ປຸຍ ຫຼືວ່າອາຫານຂອງກໍລິລາຫຼາຍໂພດ ມັນເລີຍຕາຍ. ເປໄປເກືອບທິດ ບໍ່ແມ່ນເກືອບທິດເດີ ເກືອບ 2 ທິດ. ນີ້ຍັງບໍ່ນັບວ່າ ເພາະວ່ານ້ຳຂຽວມັນບໍ່ເປັນລະບົບແລ້ວເດ້ ມັນມາຕາຍເອົາຕອນຕຸກທີສອງ ຫຼື ສາມນີ້ນະ. ມັນເລີຍຂາດນ້ຳຂຽວເພື່ອທີ່ຈະມາເກືອໃຫ້ພວກໄຮແດງ ໄຮແດງເລີຍຕາຍໄປ. ນີ້ກວ່າຊິປູກຂຶ້ນກັບມາຄືນໄດ້ກໍ 2-3 ມື້ນະ. ເກືອບບໍ່ລອດ. ຖືວ່າກູ້ຄືນກັບມາໄດ້ແລ້ວ.